ກາບທັກທາຍສຳບາຍດີ ສຳບາຍດີພີ່ນ້ອງເນາະ. ກະຫ່າງຫາຍຫຼາຍມື້ພີ່ນ້ອງເນາະ 3-4 ວັນຄືນຫຼັງແລ້ວພີ່ນ້ອງເອີຍ ທີ່ບ່າວນ້ອຍບໍ່ໄດ້ເອົາລົງຄລິບເນາະ. ກະເນື່ອງຈາກບໍ່ສຳບາຍ ເພາະວ່າອາກາດກະຮ້ອນຫຼາຍພີ່ນ້ອງເນາະ. ກະມື້ວານມື້ຊືນນີ້ພີ່ນ້ອງເນາະ ກະຄືຝົນຕົກພີ່ນ້ອງເອີຍ ຝົນຕົກໜັກເນາະ ລົມກະແຮງພີ່ນ້ອງເອີຍ. ທາງບ້ານບ່າວນ້ອຍກະໄດ້ ເຮືອນຫັກເຮືອນເພພີ່ນ້ອງເນາະ ກົກໄມ້ກົກຕອກລົ້ມ ປາດໂທ້ ພີ່ນ້ອງເອີຍ ກະຖືວ່າໜັກເຕີບພີ່ນ້ອງ. ຟ້າຝົນຍາມນີ້ກະໄດ້ເນາະ ກະສ່ຳອາກາດຫັ້ນແຫຼະພີ່ນ້ອງ ອາກາດຮ້ອນສ່ຳໃດກະຖືວ່າຝົນກັບລົມກະຖືວ່າສ່ຳນັ້ນແຫຼະພີ່ນ້ອງເນາະ. ກະຄືມື້ນີ້ຊິມາແຈ້ງການພີ່ນ້ອງເນາະ ຄືບ່າວນ້ອຍຈະໄປ ຂ້າມໄປຝັ່ງໄທ ຫຼືວ່າມຸກດາຫານພີ່ນ້ອງເນາະ ໃນໄວໆນີ້ພີ່ນ້ອງເອີຍ. ກະບໍ່ຮູ້ວ່າຊິເປັນມື້ໃດ ແຕ່ວ່າອາດຈະໄປໄວປະມານ 3-4 ມື້ ຫຼືວ່າ 2-3 ມື້ເນາະພີ່ນ້ອງ ປະມານນີ້ແຫຼະພີ່ນ້ອງເນາະ. ແຕ່ກະຕັດສິນໃຈບໍ່ໄດ້ພີ່ນ້ອງ 50-50 ພີ່ນ້ອງເນາະ. ວ່າງ່າຍກະອາດຊິໄດ້ໄປຢູ່ດອກພີ່ນ້ອງເນາະ ເພາະວ່າອາການກະຫາຍໆຂາດໆ ພີ່ນ້ອງເນາະ ແບບວ່າຫາຍໆເຊົາໆ ເປັນໆຫາຍໆ ວ່າຊັ້ນຊະເນາະ. ເປັນໆຫາຍໆ ກະຊິໄປມຸກດາຫານລອງເບິ່ງພີ່ນ້ອງເນາະ ຊິໄປກວດໃຫ້ແນ່ຊັດ ຫຼືວ່າໄປກິນຢາຢູ່ຝັ່ງນັ້ນລອງເບິ່ງເນາະ ຕາມແພດໝໍເພິ່ນສັ່ງໃຫ້ພີ່ນ້ອງເນາະ. ຊິໄປກວດເບິ່ງອາການມັນເປັນແນວໃດພີ່ນ້ອງເນາະ. ເພາະວ່າຫວ່າງກີ້ນີ້ກໍ ປາດໂທ້ ອາກາດຮ້ອນພີ່ນ້ອງເອີຍ ຮ້ອນແທ້ຮ້ອນວ່າພີ່ນ້ອງເນາະ ເຮັດໃຫ້ເມື່ອຍພີ່ນ້ອງເອີຍເນາະ. ຂະໜາດນອນຢູ່ຊື່ໆກໍຍັງເມື່ອຍພີ່ນ້ອງເອີຍ ນອນແບບວ່ານອນຫຼິ້ນຊື່ໆນີ້ ປາດໂທ້ ອາກາດນີ້ແບບຫາຍໃຈນຳກະບໍ່ຢາກຕິດພີ່ນ້ອງເນາະ. ຫາຍໃຈນີ້ຄືວ່າ ຄືຊິຂາດອາກາດຫາຍໃຈນີ້ແຫຼະພີ່ນ້ອງເອີຍ ມັນຮ້ອນແຮງວ່າຊັ້ນຊະເນາະ. ກໍຖືວ່າຊິໄປລອງເບິ່ງ ກະຖ້າຝົນຕົກມານີ້ກະ ມື້ນີ້ອາກາດຫາກະເຢັນພີ່ນ້ອງເນາະ. ແຕ່ອາການກະຍັງ ມັນກຳເລີບຂຶ້ນມາວ່າຊັ້ນຊະພີ່ນ້ອງເນາະ. ກະຊິໄປລອງເຊັກອາການເບິ່ງພີ່ນ້ອງວ່າເປັນຈັ່ງໃດເນາະ ປະມານ 3-4 ມື້ພີ່ນ້ອງເນາະ. ສ່ວນເລື່ອງໂຮງໝໍ ຫຼືວ່າໂຮງພະຍາບານເນາະພີ່ນ້ອງ ຄລີນິກທາງຝັ່ງໄທກະ ບ່າວນ້ອຍກະຍັງບໍ່ເຄີຍໄປຈັກເທື່ອເນາະພີ່ນ້ອງ ກະບໍ່ຮູ້ວ່າຊິໄປໂຕໃດດີພີ່ນ້ອງເນາະ. ຖ້າວ່າ FC ທ່ານໃດຮັບຮູ້ເນາະພີ່ນ້ອງ ກະສາມາດຄອມເມັນມາ ຫຼືວ່າບອກທີ່ຢູ່ບ່ອນທີ່ວ່າເພິ່ນຮັກສາກະເພາະ ບ່ອນມັນດີວ່າຊັ້ນຊະພີ່ນ້ອງເນາະ. ອັນນີ້ກະບ່າວນ້ອຍກະບໍ່ເຄີຍໄປຈັກເທື່ອພີ່ນ້ອງເນາະ ໄປຮັກສາຢູ່ຝັ່ງໄທ ອັນນີ້ກະຊິໄປລອງເບິ່ງຄັ້ງແລກເລີຍພີ່ນ້ອງເນາະ. ຖ້າວ່າ FC ທ່ານໃດກະຮັບຮູ້ພີ່ນ້ອງເນາະ ກະສາມາດບອກທິດທາງໄດ້ພີ່ນ້ອງເນາະ. ເພາະວ່າທາງຝັ່ງລາວທາງບ່າວນ້ອຍກະໄປເກືອບເບິດແຖວສະຫວັນເນາະພີ່ນ້ອງເອີຍ ແຖວສະຫວັນນະເຂດເກືອບເບິດນັ້ນແຫຼະພີ່ນ້ອງເອີຍ ກະເຂົ້າຫຼາຍບ່ອນແລ້ວແຫຼະ. ແຕ່ວ່າທາງວຽງຈັນຍັງບໍ່ເຄີຍໄປຈັກເທື່ອພີ່ນ້ອງເນາະ ແຕ່ອາດຊິໄປທາງໃກ້ກ່ອນພີ່ນ້ອງເອີຍ ເພາະວ່າໄປວຽງນີ້ມັນອາດຊິໄກ ໄກພໍສົມຄວນພີ່ນ້ອງເນາະ. ແຕ່ວ່າໄປມຸກດາຫານນີ້ອາດຊິບໍ່ໄກພີ່ນ້ອງເນາະ 30-40 40-50 ກິໂລພີ່ນ້ອງເອີຍເນາະ ບໍ່ຮອດ 100 ກະອາດຊິໄປທາງໃກ້ໆນີ້ກ່ອນພີ່ນ້ອງເອີຍ. ກະເຫັນ FC ເພິ່ນກະທັກມາຫຼາຍຢູ່ພີ່ນ້ອງເນາະ ທັກມາ ຫຼືວ່າຄອມເມັນໃຫ້ທາງບ່າວນ້ອຍໄປຮັກສາຢູ່ໄທກະຫຼາຍຜູ້ຫຼາຍຄົນຢູ່ພີ່ນ້ອງເນາະ. ແຕ່ວ່າບ່າວນ້ອຍກະຮັກສາຢູ່ບ້ານກ່ອນພີ່ນ້ອງເນາະ ເວົ້າງ່າຍກະນຳໃຫ້ມັນສຸດຫັ້ນແຫຼະພີ່ນ້ອງເນາະ. ບ່ອນໃດເພິ່ນແນະນຳຢາ ບ່ອນໃດເພິ່ນແນະນຳໃຫ້ກິນອາຫານເສີມບຳລຸງຕ່າງໆ ພີ່ນ້ອງເນາະ ກະເກືອບຄົບແນວແລ້ວພີ່ນ້ອງເນາະ ທາງລາວເຮົາກະໄດ້ ແຕ່ກະຍັງບໍ່ຫາຍຂາດພີ່ນ້ອງເນາະ ມັນກະເປັນໆຫາຍໆ ມັນກະບັດວ່າມັນຂຶ້ນກະຂຶ້ນພີ່ນ້ອງເນາະ ວ່າມັນລົງກະລົງ ກະເພາະນີ້ກະໄດ້ ບາງເທື່ອກະກິນຜິດກະຂຶ້ນໃໝ່ພີ່ນ້ອງເນາະ. ບາງທີກໍບໍ່ຮູ້ພີ່ນ້ອງ ແນວມັນຜິດ ເຮົາກໍກິນໄປ ແຕ່ວ່າເລື່ອງເຜັດ ເລື່ອງເຄັມ ເລື່ອງອັນນັ້ນກໍບ່າວນ້ອຍກໍບໍ່ໄດ້ກິນພີ່ນ້ອງເນາະ. ແຕ່ວ່າບາງເທື່ອໄປກິນແນວຜິດ ທີ່ວ່າມັນຄະລຳ ທີ່ເຮົາບໍ່ຮູ້ ບາງທີກໍມັນກໍຂຶ້ນ ແຕ່ວ່າເຮົາກໍຕ້ອງຈົດຈຳໄວ້ພີ່ນ້ອງ ຕົວໃດທີ່ວ່າມັນກິນຜິດ ເຮົາກໍບໍ່ກິນພີ່ນ້ອງເນາະ. ແຕ່ວ່າມັນຂຶ້ນກໍຄືວ່າຊິໄປຕວດເບິ່ງວ່າຊັ້ນຊະ ຊິໄປເອັກໂກເບິ່ງ ຫຼືວ່າໄປສ່ອງກ້ອງເບິ່ງບໍ່ ຫຼືວ່າຈັ່ງໃດເນາະ ໃຫ້ຮູ້ຊັດວ່າມັນເປັນແບບໃດໃນທ້ອງໃນໄສ້ໃນພຸງເຮົາພີ່ນ້ອງເນາະ ໃນກະເພາະເຮົາ ມັນເປັນກົດໄຫຼຍ້ອນບໍ່ ຫຼືວ່າມັນເປັນແຜບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ. ເພາະວ່າມັນກະເທື່ອກະເພາະຕິດເຊື້ອແດ່ ປະມານນີ້ພີ່ນ້ອງເນາະ. ຊ່ວງຫຼັງໆນະ ແບບວ່າບໍ່ໄດ້ກິນເຂົ້າກິນນ້ຳພີ່ນ້ອງເນາະ ອົດຫຼັບອົດນອນພີ່ນ້ອງ ເຮົາມັນຜິດທຳມະຊາດຫຼາຍພີ່ນ້ອງ ຄົນເຮົາຄູ່ມື້ນີ້. ແຕ່ຄິດໄດ້ມັນກະສາຍເກີນໄປແລ້ວພີ່ນ້ອງເນາະ ແຕ່ວ່າຖ້າຮັກສາດີກະຖືວ່າບ່າວນ້ອຍກະ ໂອ້ ໂຄດດີໃຈເລີຍພີ່ນ້ອງເນາະ. ເລື່ອງເງິນເລື່ອງຄຳນີ້ ບ່າວນ້ອຍເອົາເປັນອັນທີຫຼັງເລີຍພີ່ນ້ອງເນາະ ຄືສຸຂະພາບນີ້ອັນດັບໜຶ່ງເລີຍພີ່ນ້ອງເນາະ. ສຸຂະພາບຈິດໃຈຮ່າງກາຍພີ່ນ້ອງເອີຍ ເອົາເປັນອັນດັບໜຶ່ງເລີຍ ບ່າວນ້ອຍຄິດວ່າໄດ໋. ເຖິງຊິບໍ່ມີເງິນກໍຢ່າພີ່ນ້ອງເນາະ ຂໍແຕ່ວ່າຮ່າງກາຍເຮົາດີພີ່ນ້ອງ. ຖ້າວ່າບໍ່ມີເງິນບໍ່ມີຄຳກະມີໄຮ່ມີນາ ມີສວນຜັກສວນຫຍ້າພີ່ນ້ອງເນາະ ປູກກິນພີ່ນ້ອງເອີຍ ປູກຂາຍ ຂາຍເຂົ້າຂາຍເຄື່ອງຂາຍຂອງພີ່ນ້ອງເນາະ ພໍໄດ້ຢູ່ໄດ້ກິນ ສ່ຳນີ້ກໍຖືວ່າໂອເຄລະພີ່ນ້ອງ ບ່າວນ້ອຍຄິດວ່າເນາະ. ແຕ່ວ່າບ່າວນ້ອຍຫາຍນີ້ ປາດໂທ້ ພີ່ນ້ອງເນາະ ບ່າວນ້ອຍຈະບໍ່ຢາກໄດ້ຫຍັງເລີຍໃນຊີວິດນີ້ ຢາກໄດ້ແຕ່ຮ່າງກາຍພີ່ນ້ອງເນາະ ຢາກໄດ້ແຕ່ສຸຂະພາບນີ້ແຫຼະ. ສຸຂະພາບກັບຄືນມານີ້ ໂອ້ ບ່າວນ້ອຍຖືວ່າດີໃຈແຮງເລີຍພີ່ນ້ອງເອີຍ. ໃນຊີວິດນີ້ບໍ່ຢາກໄດ້ຫຍັງເລີຍພີ່ນ້ອງເນາະ ບໍ່ລວຍ ບໍ່ມີເງິນລົ້ນ ບໍ່ມີຄຳ ບໍ່ມີຫຍັງນຳເພິ່ນກໍຢ່າພີ່ນ້ອງເນາະ ພໍແຕ່ໄດ້ຢູ່ໄດ້ກິນກໍຖືວ່າໂອເຄແຫຼະພີ່ນ້ອງເນາະ ບໍ່ຂາດບໍ່ເຂີນ ພໍໄດ້ໃຊ້ວ່າຊັ້ນຊະ. ສ່ຳນີ້ກໍຖືວ່າໂອເຄແຫຼະພີ່ນ້ອງເອີຍ ບໍ່ຢາກຂໍຫຍັງຫຼາຍພີ່ນ້ອງເນາະ. ຖືວ່າໄປໃນຄັ້ງນີ້ກໍ ບ່າວນ້ອຍກໍຂໍວິງວອນພີ່ນ້ອງເນາະ ຢາກໃຫ້ໂຊກໃຫ້ເຊົາພີ່ນ້ອງເອີຍ ໄປລອງເບິ່ງພີ່ນ້ອງເອີຍ ໄປມຸກດາຫານລອງເບິ່ງເນາະ. ເລື່ອງພະຍາດພະເຍົານີ້ ໂອ້ຍ ພີ່ນ້ອງເອີຍ ຖືກໃຜໆກໍບໍ່ດີພີ່ນ້ອງເນາະ ຄັນໄດ້ເຂົ້າໃຜກໍປາດໂທ້ ຍອມໆ ພີ່ນ້ອງເອີຍ. ກໍບໍ່ເປັນຫຍັງພີ່ນ້ອງເນາະ ເຮົາກໍຊິໄດ້ສະຕິ ມີລະວັງສະຕິ ລະວັງໂຕຂຶ້ນ. ຖ້າບໍ່ເຈັບບໍ່ເປັນກໍບໍ່ມີສະຕິຫຼາຍພີ່ນ້ອງເນາະ ກໍບໍ່ໄດ້ເບິ່ງມາແຍງດູແລສຸຂະພາບເຈົ້າຂອງພີ່ນ້ອງເອີຍ. ຖືວ່າບ່າວນ້ອຍນີ້ຂໍຈົດຈຳເລີຍພີ່ນ້ອງ ຂໍຫຼາບເລີຍພີ່ນ້ອງເນາະ ຕໍ່ໄປຈະບໍ່ເຮັດພຶດຕິກຳແບບນີ້ອີກວ່າຊັ້ນຊະ. ຖ້າຫາຍດີນີ້ບ່າວນ້ອຍຈະປະຕິບັດເລີຍພີ່ນ້ອງເນາະ ປະຕິບັດວິໄນເລື່ອງສຸຂະພາບພີ່ນ້ອງເນາະ ຈະດູແລໃຫ້ດີໆເລີຍພີ່ນ້ອງເອີຍ. ຈະບໍ່ເຮັດຄືເກົ່າລະ ກິນເຂົ້າກິນນ້ຳບໍ່ຕົງເວລາ ນອນເດິກນອນດື່ນເນາະ ຕື່ນສວຍ ຫຼິ້ນໂທລະສັບເດິກໆດື່ນໆນີ້ ຕື່ນສວຍໄດ໋ພີ່ນ້ອງເອີຍ. ຖ້າເຮົາຫຼັບເຮົານອນຕາເວັນເນາະ 8 9 ໂມງ ກໍຖືວ່າຮ່າງກາຍເຮົາຕ້ອງການແບບຊັ້ນ ກິນເຂົ້າຕົງເວລາ ຮ່າງກາຍຕົງແບບຊັ້ນພີ່ນ້ອງ ມັກແບບນັ້ນ. ຊ່ວງຫຼັງໆ ໂອ້ ພີ່ນ້ອງເນາະ ຊ່ວງ 4-5 ປີ 10 ປີຄືນຫຼັງນີ້ ໂອ້ ບ່າວນ້ອຍພີ່ນ້ອງ 10 ປາຍປີຄືນຫຼັງນີ້ ບ່າວນ້ອຍຖືວ່າທຳຮ້າຍສຸຂະພາບແຮງຂະໜາດເລີຍພີ່ນ້ອງເນາະ. ກິນຊະມະເປະ ກິນໄປທົ່ວທີບທົ່ວແດນ ນອນເດິກ ໄປຫຼິ້ນໄປທ່ຽວຫຼາຍພີ່ນ້ອງ ແຕ່ກີ້ກໍໄດ້. ມາຄິດໃນຊ່ວງນີ້ ໂອ້ ເສຍດາຍສຸຂະພາບເດ້ວ່າເນາະ. ຄັນແມ່ນຄິດຍ້ອນໄປໄດ້ນີ້ ບໍ່ຢາກໄປຫຼິ້ນໄປທ່ຽວພີ່ນ້ອງເນາະ ບໍ່ຢາກກິນເຫຼົ້າກິນເບຍເລີຍວ່າຊັ້ນຊະ. ກິນເຜັດກິນເຄັມ ກິນດຸກກິນສຸກກິນດິບ ກິນສຳລາ ຊອຍຈຸພີ່ນ້ອງເນາະ ກ້ອຍປາດິບ ຊະມະເປະພີ່ນ້ອງເອີຍ. ຊ່ວງຫຼັງໆ 10 ປາຍປີຄືນຫຼັງ ຍອມເລີຍພີ່ນ້ອງເນາະ ຖືວ່າຄິດຄືນຫຼັງນີ້ ໂອ້ຍ ໂຕ ພີ່ນ້ອງເອີຍ ເສຍດາຍສຸຂະພາບເດ້ວ່າໃນໃຈເນາະ. ຄູ່ມື້ນີ້ ໂອ້ຍ ພີ່ນ້ອງເອີຍເນາະ ຄືເພິ່ນວ່າແຫຼະພີ່ນ້ອງເນາະ ກໍບໍ່ເຫັນໂລງສົບກໍບໍ່ຫຼັ່ງນ້ຳຕາພີ່ນ້ອງເອີຍ. ເມື່ອຍພີ່ນ້ອງເນາະ ແຕ່ກະສູ້ພີ່ນ້ອງເນາະ ຖືວ່າເກີດເປັນຄົນກະສູ້ຢ່າງດຽວພີ່ນ້ອງ ສູ້ຈົນໝົດລົມຫາຍໃຈພຸ້ນແຫຼະພີ່ນ້ອງເນາະ ປົວໄປເລື້ອຍໆ ພີ່ນ້ອງເນາະ ປົວຈົນຖ້າເບິດວາລະພຸ້ນແຫຼະພີ່ນ້ອງເອີຍ. ຖ້າດີນີ້ ໂອ້ ບ່າວນ້ອຍຈະບໍ່ຂໍຫຍັງຫຼາຍເລີຍພີ່ນ້ອງເອີຍ ຖ້າວ່າດີມານີ້. ເປັນມາແບບຊີ້ພີ່ນ້ອງເອີຍເນາະ ຈັກມັນເປັນແນວໃດ ຈິດກະຕົກພີ່ນ້ອງເອີຍ ບໍ່ຢາກ ຈັກມັນເປັນແນວໃດນະ ຈິດຕົກ ແລ້ວກະບໍ່ຢາກເຮັດນັ້ນ ບໍ່ຢາກເຮັດນີ້ພີ່ນ້ອງເນາະ. ແບບວ່າມັນເມື່ອຍ ມັນທໍ້ ມັນລ້າໄປເບິດພີ່ນ້ອງເອີຍ. ຖ້າວ່າເປັນພະຍາດພະເຍົາຂຶ້ນມານີ້ ຈັກມັນເປັນແບບໃດພີ່ນ້ອງເນາະ ມັນເສຍກຳລັງໃຈເລີຍວ່າຊັ້ນຊະ ເບິດກຳລັງໃຈ ມັນຈິດຕົກທຸກສິ່ງທຸກຢ່າງ ເລື່ອງລາວ ເລື່ອງນັ້ນເລື່ອງນີ້ ທຸກສິ່ງທຸກຢ່າງແບບວ່າງເປົ່າເລີຍພີ່ນ້ອງເນາະ. ຄືເພິ່ນເວົ້າຫັ້ນແຫຼະພີ່ນ້ອງເນາະ ຖ້າເຈັບເປັນເອັນອຸ່ນມານີ້ ອີ່ຫຍັງເຂົ້າມານີ້ ບໍ່ຢາກໄດ້ຫຍັງໃນຊີວິດເລີຍພີ່ນ້ອງ ມີແຕ່ຢາກຫາຍ ຢາກໄດ້ແຕ່ຊີວິດກັບຄືນມາພີ່ນ້ອງເນາະ. ຊິເອົາຫຍັງມາບັງໜ້າ ຊິເອົາເງິນເອົາທອງມາປົງໄວ້ໜ້ານີ້ ກໍບໍ່ຕ້ອງການແລ້ວພີ່ນ້ອງເນາະ. ຕອນເຮົາເຈັບ ເຮົາເປັນ ເຮົາໂຊ ເຮົາຢູ່ໂຮງໝໍ ໃສ່ອົກຊີບໍ ຜ່າຕັດບໍ ຈັ່ງຊັ້ນຈັ່ງຊີ້ນີ້ ໂອ້ ພີ່ນ້ອງເນາະ ສົມມຸດໃຫ້ເລືອກນີ້ ເອົາເງິນ ລະຫວ່າງເງິນທອງກັບຊີວິດນີ້ ບ່າວນ້ອຍເຊື່ອເລີຍວ່າໃຜໆກໍຕ້ອງການເນາະ ຕ້ອງການຊີວິດ ບໍ່ມີໃຜຕ້ອງການ. ແຕ່ວ່າຖ້າຕອນເຮົາບໍ່ມີ ເຈັບເປັນເອັນອຸ່ນນີ້ ຕ້ອງການຢູ່ເງິນ ແຕ່ວ່າຕ້ອງເປັນອັນດັບສອງ ອັນດັບສາມ ພີ່ນ້ອງເນາະ. ອັນດັບໜຶ່ງນີ້ແມ່ນຄືຊີວິດເລີຍພີ່ນ້ອງເອີຍເນາະ ຄືຮ່າງກາຍເລີຍວ່າຊັ້ນຊະ ອັນດັບໜຶ່ງນີ້. ຊ່ວງເຮົາຫາໄດ້ ເຮົາບໍ່ເຈັບເປັນເອັນອຸ່ນນີ້ ຄືວ່າຕ້ອງການເງິນພີ່ນ້ອງເນາະ. ແຕ່ວ່າເຈັບເປັນເອັນອຸ່ນມານີ້ ເວົ້າງ່າຍໆ ກໍໃກ້ຊິສິ້ນລົມຫາຍໃຈນີ້ ແບບເວລາເພິ່ນມາເວົ້າວ່າ ລະຫວ່າງເງິນກັບຊີວິດນີ້ ຕ້ອງການຊີວິດເນາະ. ເວົ້າໃນມຸມຄັ້ງທີສອງເນາະ ມຸມ ແຍກມຸມວ່າຊັ້ນຊະເນາະ. ແຕ່ຖາມວ່າຢາກໄດ້ເງິນບໍ່ ກໍຢາກໄດ້ຢູ່ພີ່ນ້ອງເນາະ ເພາະວ່າເຮົາກໍຕ້ອງໃຊ້ຈ່າຍມາປິ່ນມາປົວພີ່ນ້ອງເນາະ. ແຕ່ຖ້າວ່າປຽບທຽບ ໝາຍຄວາມວ່າປຽບທຽບຫັ້ນນະພີ່ນ້ອງເອີຍ ລະຫວ່າງເງິນກັບຊີວິດນີ້ ເອົາຊີວິດດີກວ່າເນາະ. ກໍຮູ້ຢູ່ພີ່ນ້ອງເອີຍ ໃຜໆກໍຮູ້. ແຕ່ວ່າເລື່ອງເງິນນີ້ ຖາມວ່າຢາກໄດ້ບໍ່ ກໍຢາກໄດ້ຢູ່ພີ່ນ້ອງເນາະ ເພາະວ່າມາປິ່ນມາປົວ ຖ້າເຮົາບໍ່ມີເງິນຫັ້ນນະ. ຄືພີ່ນ້ອງອາດຊິເຂົ້າໃຈພີ່ນ້ອງເນາະ ບ່າວນ້ອຍເວົ້າມານີ້ ແຕ່ເຮົາຕ້ອງແຍກແຍະ ແຍກແຍະອອກພີ່ນ້ອງເນາະ. ຄິດໄປຄິດມາກະຈັກມັນເປັນແນວໃດພີ່ນ້ອງເນາະ. ມາແລ້ວກະຢາກທໍ້ພີ່ນ້ອງເອີຍ ທໍ້ໄດ້ແຕ່ກະບໍ່ຖອຍພີ່ນ້ອງເນາະ ຕ້ອງສູ້ໄປເລື້ອຍໆ ພີ່ນ້ອງເອີຍ. ເອົ້າ ພີ່ນ້ອງເນາະ ກະຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເນາະ ມື້ນີ້ກະຄືມາແຈ້ງການພີ່ນ້ອງນັ້ນແຫຼະພີ່ນ້ອງເອີຍ. ມາແຈ້ງວ່າຊິໄປມື້ໃດ ສະຫຼຸບແລ້ວກໍຄືໃນໄວໆນີ້ 50-50 ພີ່ນ້ອງເນາະ ເວົ້າກ່ອນບໍ່ໄດ້ພີ່ນ້ອງເນາະ ຕາມມື້ສະດວກ ແຕ່ວ່າບໍ່ເກີນທິດນີ້ພີ່ນ້ອງເນາະ ບໍ່ເກີນທິດນີ້ ອີກ 3-4 ມື້ 4-5 ມື້ປະມານນີ້ນະ ແຕ່ວ່າບໍ່ດົນພີ່ນ້ອງ ອາດຊິໄດ້ໄປພີ່ນ້ອງເນາະ. ແຕ່ເລື່ອງໂຮງໝໍນີ້ຍັງບໍ່ເຄີຍໄປຈັກເທື່ອພີ່ນ້ອງເນາະ ເລື່ອງໂຮງພະຍາບານຢູ່ທາງຝັ່ງໄທພີ່ນ້ອງເອີຍ ບໍ່ເຄີຍໄປຈັກເທື່ອ. ເລື່ອງເຮັດຂອກເຮັດຄລິບນີ້ກະອາດຊິໂຈະໄວ້ກ່ອນພີ່ນ້ອງເນາະ ພຸ້ນແຫຼະ ຖ້າຊ່ວງຖ້າເຊົາພຸ້ນແຫຼະພີ່ນ້ອງເອີຍເນາະ. ໄປຂຶ້ນໄປຈຸດຊຸມນີ້ອາດຊິພັກຜ່ອນຍາວເລີຍພີ່ນ້ອງເນາະ ເປັນເດືອນເປັນປີພຸ້ນແຫຼະ. ຖ້າວ່າຂຶ້ນໄປຢ້ຽມໄປຢາມບໍ່ ກໍອາດຊິໄປຢ້ຽມໄປຢາມດູເດືອນສອງເດືອນລະຄັ້ງພີ່ນ້ອງເນາະ ຖ້າວ່າມີໂອກາດພີ່ນ້ອງເອີຍ. ບາງທີກໍບ່າວນ້ອຍກໍຊິອັບເດດແຖວບ້ານແຖວຊ່ອງນີ້ແຫຼະ ແຖວເຂດໃກ້ເຮືອນຄຽງພີ່ນ້ອງເອີຍເນາະ ກໍອາດຊິຍັງມີຢູ່ດອກພີ່ນ້ອງເນາະ. ຖ້າບ່າວນ້ອຍຫາຍກໍອາດຊິໄປຢູ່ພີ່ນ້ອງເນາະ. ບາດຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.